ຊ່ວງເຮືອປາງໃຫຍ່ອອກພັນສາ ພາກັນເຊີງຊ່ວງເຮືອ ຊາວເມືອງຈິດໃຈກວ້າງຂວາງ ຂໍເຊີນຊວນມາທ່ຽວຊົມ. ສະບາຍດີບັນດາທ່ານ ແດດຮ້ອນໆຈັ່ງຊີ້ນີ້ ມື້ສຸດທ້າຍຂອງການຫຼິ້ນປີໃໝ່ເດ້ເນາະ ຢູ່ປະເທດລາວ ມື້ວັນທີ 16 ເມສານີ້ ຢູ່ປະເທດລາວນີ້ ຢູ່ຕາມໂຕເມືອງໃຫຍ່ໆນີ້ ກໍພາກັນຫຼິ້ນເອົາແທ້ເອົາວ່າແຫຼະ. ຄືຢູ່ນະຄອນຫຼວງວຽງຈັນນີ້ ກໍແມ່ນຢູ່ເຂດສີຫອມແຫຼະ ຢູ່ແຄມຂອງນີ້ແຫຼະ ກໍແມ່ນສຸດໆລະ. ມີໃຜໄປແດ່ ຍົກມືຂຶ້ນເບິ່ງ ກົດໄລກົດແຊ ສົ່ງຄອມເມັນມາບອກເບິ່ງວ່າມີໃຜໄປແດ່ ຢູ່ເຂດສີຫອມ ຢູ່ນະຄອນຫຼວງວຽງຈັນ. ຢູ່ສະຫວັນນະເຂດເດ ນະຄອນປາກເຊເດ ແຂວງຄຳມ່ວນເດ ບໍລິຄຳໄຊເດ ເປັນຈັ່ງໃດ? ຫຼືວ່າລົງໃຕ້ໄປສາລະວັນ ອັດຕະປື ເປັນຈັ່ງໃດ? ຊ່ວຍໆຂຽນມາບອກແດ່. ພາກເໜືອເດ ເປັນຈັ່ງໃດ? ຄືຢູ່ພາກເໜືອນີ້ກໍແມ່ນແຂວງຫຼວງພະບາງລະ ເປັນໄຮໄລປີໃໝ່ນີ້ນະ ບັນດາທ່ານ. ແປ້ງບໍ່ມີຊ້ຳ ເວົ້າຜູ້ດຽວນີ້ ເຫັນບໍ່? ພາກເໜືອນີ້ກໍເປັນແຂວງຫຼວງພະບາງແຫຼະ ເປັນໄຮໄລທີ່ວ່າຫຼິ້ນປີໃໝ່ລາວໃນທຸກໆປີນະ ເປັນຈັ່ງໃດ? ກົດໄລ ກົດຄອມເມັນມາບອກແດ່ ເປັນຈັ່ງໃດສະພາບການຫຼິ້ນປີໃໝ່ຢູ່ແຂວງຫຼວງພະບາງຫັ້ນນະ. ແລ້ວກະມ່ວນໆກັນເນາະ ຫຼາຍໆຄົນກະຄົງຈະມ່ວນໆກັນ ກະບໍ່ຊີຣຽສ ກະເວົ້າກັນໄປແບບຈັ່ງຊີ້ລະ. ລາຍລະອຽດໃຫ້ທ່ານໄປເບິ່ງໄປຊົມການຫຼິ້ນປີໃໝ່ຢູ່ຫຼວງພະບາງເບິ່ງວ່າເປັນຄືແນວໃດເນາະ ເປັນຈັ່ງໃດ. ຍິງປືນກັນ ບໍ່ຊີຣຽສເດີບັນດາທ່ານເດີ. ຊິມີເທົ່ານີ້ລະ. ເອົາ ສະບາຍດີປີໃໝ່ບັນດາທ່ານ. ຂໍໃຫ້ໂດນຫຼາຍໃຈ ສົມດັ່ງມະໂນໝາຍ ສົມທັງກາຍທັງໃຈ ຫົວໃຈຈະຂໍໃຫ້ມີໄຊຊະນະ ເປັນທາງໄລ່ລ່າ ລາບເລື່ອນຂຶ້ນກຽດກອງ ວຽງຄຳໂພນໃນ ນາງສີດາ ພື້ນເມືອງຂອງຫຼວງພະບາງ ທີ່ໄດ້ຮັບຄວາມນິຍົມຊົມຊອບຈາກແຂກທັງພາຍໃນ ແລະ ຕ່າງປະເທດ. ກໍໄດ້ມີການຈັດຜ້າບາສີເພື່ອເປັນສິລິມົງຄຸນໃຫ້ແກ່ບັນດາແຂກຜູ້ມາຢ້ຽມຢາມນັ້ນດ້ວຍ. ສີພະຍາຄຸດ ສຳລັບການສອນດົນຕີ ຖືສູນ ຫຼືວ່າ ຫອກສາມງ່າມ ພະຫັດຊ້າຍ ຫຼືມືຊ້າຍ ຊົງທະນູ ຫຼືວ່າຖືທະນູ ສະເດັດໄສຍາດມາເທິງຫຼັງ.